ສະບາຍດີຜູ້ຟັງເບິດທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korea Series Podcast. ສະບາຍດີປີໃໝ່ທຸກໆຄົນ. ປີໃໝ່ລາວກໍຖືວ່າເປັນມື້ພັກສຳຄັນຂອງຄົນລາວທຸກຄົນເນາະ, ຫວັງວ່າທຸກຄົນຈະໃຊ້ເວລາຢູ່ກັບໝູ່ເພື່ອນ, ຄອບຄົວຢ່າງມ່ວນຊື່ນ ແລະ ກໍມີຄວາມສຸກ. ບໍ່ຮູ້ວ່າຢູ່ລາວປີນີ້ແມ່ນເພິ່ນມີແບບອີເວັນຫຍັງສຳຄັນບໍ່? ທຸກຄົນສາມາດມາແຊກັນໄດ້ເດີວ່າໄປໃສ, ໄປເຮັດອີ່ຫຍັງ, ຢູ່ໃສ, ອີ່ຫຍັງແບບໜ້າສົນໃຈ, ແຊກັນໃນກ້ອງຄອມເມັນໄດ້ເນາະ. ສ່ວນວ່າມື້ນີ້ພວກເຮົາຈະກັບມາລົມກັນໃນຫົວຂໍ້ທີ່ວ່າຫຼາຍຄົນກໍໜ້າຈະສົນໃຈ, ເຊິ່ງວ່າກ່ຽວກັບການສຶກສາ. ເຊິ່ງຫົວຂໍ້ທີ່ວ່າພວກເຮົາຈະລົມກັນໃນມື້ນີ້ກໍຄື ການມາສຶກສາຢູ່ປະເທດເກົາຫຼີໃຕ້ດ້ວຍງົບຂອງຕົວເອງ, ເຮົາຕ້ອງກຽມຫຍັງມາແດ່? ເຊິ່ງວ່າກ່ອນໜ້ານີ້ເຮົາກໍໄດ້ສົນທະນາກັນໄປແລ້ວກັບຫົວຂໍ້ທຶນລັດຖະບານເກົາຫຼີ, ການທີ່ໄດ້ທຶນມາຮຽນນີ້ນະ ມັນເປັນແນວໃດ? ໃນ EP ກ່ອນໜ້ານີ້ເນາະ, ສາມາດເຂົ້າໄປຟັງຍ້ອນຫຼັງກັນໄດ້. ແຕ່ວ່າມື້ນີ້ເຮົາຈະມາແຊຄວາມຮູ້ ແລ້ວກະປະສົບການທີ່ວ່າມາຮຽນເກົາຫຼີດ້ວຍງົບຂອງຕົວເອງ ໃຫ້ຟັງກັນວ່າຕ້ອງຕຽມໂຕແນວໃດແດ່ ແລ້ວກະມີຂໍ້ດີ ຂໍ້ເສຍ ຂໍ້ຫຍຸ້ງຍາກອີ່ຫຍັງຕ່າງໆແນວໃດແດ່ເນາະ. ເຈົ້າ, ແມ່ນແລ້ວ. ເຊິ່ງວ່າຊ່ວງນີ້ເຮົາກໍຈະມີແຂກຮັບເຊີນເຂົ້າມາຮ່ວມສົນທະນານຳກັນເປັນປະຈຳເນາະ. ເຊິ່ງມື້ນີ້ກໍເຊັ່ນດຽວກັນ. ແຂກຮັບເຊີນຂອງເຮົາກໍບໍ່ແມ່ນຜູ້ໃດໄກ, ກໍແມ່ນໝູ່ຂອງຂ້າພະເຈົ້າເອງ, ເຊິ່ງວ່າກໍເປັນສິລະປິນດາລາຂອງພະເອກຊີຣີຮັກນີ້ສີຊົມພູ. ຮັກນີ້ສີບົວ. ຮັກນີ້ສີ ສີຊົມພູ. ໂອເຄ, ເຊິ່ງກໍແມ່ນໝູ່ຂ້າພະເຈົ້າເອງ, ເຊິ່ງວ່າເປັນສິລະປິນດາລາພະເອກຊີຣີຮັກນີ້ສີບົວ 3. ເອົ້າ, ຝາກແນະນຳໂຕໃຫ້ແດ່ຈັກໜ້ອຍໜຶ່ງ. ໂດຍເຈົ້າ, ສະບາຍດີ, ສະບາຍດີຊ່ອງລາຍການເລົ່າເກົາຫຼີເດີ. ຊື່ເອ ໄຊບັນດິດ ອິນທະວົງ, ເປັນນັກສະແດງ ແລ້ວກະເປັນນາຍແບບຈາກຢູ່ປະເທດລາວ. ຕອນນີ້ກຳລັງສຶກສາຢູ່ທີ່ມະຫາໄລເຈຈູ International University ເນາະ, ແລ້ວກະກຳລັງຮຽນກຽມປີກຽມຂອງພາສາເກົາຫຼີຢູ່ ຢູ່ລະດັບເລເວລ 3 ຢູ່ຕອນນີ້. ໂອເຄ ໂອເຄ ໂອເຄ. ເອົາ ນັ້ນກະຄື ເວົ້າງ່າຍໆ ກະກ່ອນອື່ນກະຢາກຂອບໃຈທາງອ້າຍເອເຮົາເນາະ ທີ່ໄດ້ເສຍສະຫຼະເວລາທີ່ເປັນເງິນເປັນຄຳ ທີ່ເຂົ້າມາຮ່ວມສົນທະນາກັບພວກເຮົາໃນມື້ນີ້. ເຊິ່ງເນື່ອງຈາກວ່າພວກເຮົາກະສາມຄົນເນາະ ກະຈົບຈາກໂຮງຮຽນດຽວກັນ ກະຄືໂຮງຮຽນ ມສ ພັດທະນານຳກັນ, ກະຖືວ່າເຮົາກະເອີ້ນວ່າ ຖືວ່າເອີ້ນລາຍການນີ້ເປັນລາຍການຄື Reunion Old Friends ກະໄດ້ເດ້. ແມ່ນໆ ຟີລຄືໝູ່ເລີຍຕອນນີ້. ແມ່ນ. ເອົ້າ ຊັ້ນກະເພື່ອບໍ່ເປັນການຊັກຊ້າເສຍເວລາ ເຮົາມາເລີ່ມກັນເລີຍ. ກະເປັນຈັ່ງໃດ ເວົ້າງ່າຍໆຊະ ເລີ່ມຂໍໃຫ້ເອລອງເລົ່າວ່າ ເປັນຈັ່ງໃດມາຈັ່ງໃດຈຶ່ງໄດ້ມາຮຽນຢູ່ເກົາຫຼີນີ້? ກ່ອນອື່ນກະ ກ່ອນຊິມານີ້ກະປຶກສານຳແມ່ຢູ່ວ່າຢາກຊິໄປຮຽນ ຢາກຈະໄປເກັບປະສົບການຢູ່ນອກເນາະ, ແຕ່ທີ່ຈິງຫັ້ນຊິໄປຫາແມ່ຢູ່ເມກາ ແຕ່ຄ່າຮຽນນັ້ນຢາກຈະຄ່ອນຂ້າງຈະແພງແດ່ຫັ້ນນະ, ກະເລີຍເລືອກທາງທີ່ດີສຸດກະຄືມາປຶກສາອາຈານລີ. ພໍດີອາຈານລີເພິ່ນກະເລືອກໂຮງຮຽນໃຫ້, ເພິ່ນກະແນະນຳມາວ່າຢູ່ໂຮງຮຽນເຈຈູນີ້ອາດຈະເໝາະຢູ່ ເພາະວ່າເຮົາເປັນທຶນຂອງຕົວເອງເດ້. ເຮົາມາໃນທຶນຂອງຕົວເອງ ແລ້ວໂຮງຮຽນນີ້ກະຈະມີທຶນຄ່ອນຂ້າງສູງຫຼາຍສຳລັບໃຜຊິຮຽນໄດ້ຫັ້ນນະ, ແລ້ວກະຮຽນຄ່ອນຂ້າງຈະຕ່ຳ ແລ້ວກະເປັນຕົວເລືອກທີ່ດີ. ເຮົາກະເລີຍເລືອກທີ່ຈະມາຮຽນຢູ່ມະຫາວິທະຍາໄລເຈຈູ. ແລ້ວກະອີກຢ່າງໜຶ່ງ ຢູ່ນີ້ເປັນເກາະເຈຈູເນາະ ກະທຳມະຊາດກະດີພ້ອມຫັ້ນນະ. ນັບທັງອັນເລື່ອງສະພາບແວດລ້ອມແຫຼະ ຢູ່ນີ້ຄ່ອນຂ້າງຈະບໍ່ແອອັດ ເຮົາກະມັກເປັນສ່ວນໂຕ ກະເລີຍເລືອກທີ່ຈະມາຮຽນຢູ່ນີ້. ໂອ້ ແມ່ນ. ເຊິ່ງວ່າເມື່ອກີ້ນີ້ໝາຍເຖິງອາຈານລີຜູ້ໃດ? ພະຍາຍາມ ເຂົາອະທິບາຍຕື່ມໄດ້ບໍ່? ເພິ່ນແມ່ນຜູ້ໃດ? ເພິ່ນເປັນຄົນຊ່ວຍຫາທຶນໃຫ້ບໍ່? ແມ່ນໆ ເພິ່ນເປັນຄົນຊ່ວຍຫາທຶນໃຫ້. ເປັນຄົນຮູ້ຈັກ ເປັນຮູ້ຈັກຜ່ານຕໍ່ພີ່ນ້ອງກັນ. ໂອ້ ກະເປັນຄົນແບບເອເຈັນຊີນະ ແລ່ນອັນເອກະສານໃຫ້ເຮົາມາຮຽນຕໍ່ ທີ່ຮູ້ຈັກກັນຜ່ານໆກັນ. ແລ້ວກ່ອນທີ່ຊິມາແບບ ຊິມາເກົາຫຼີນີ້ນະ ເພິ່ນໄດ້ເບິ່ງແບບວ່າ ຕັດສິນໃຈເລືອກເມືອງຫັ້ນນະ ເລືອກເຈຈູຍ້ອນວ່າມັກທຳມະຊາດອີ່ຫຍັງຢູ່ແລ້ວ ແຕ່ວ່າແບບບໍ່ໄດ້ຢາກເຂົ້າມາຮຽນໃນແບບເມືອງຫຼວງເຊັ່ນໂຊ ຫຼືວ່າປູຊານທີ່ເຈມຮຽນ ວ່າແບບວ່າຢູ່ຫັ້ນມີໝູ່ ແລ້ວກະຢູ່ໂຊແບບສະດວກສະບາຍຫຼາຍຢ່າງຊີ້ນະ ແລ້ວເປັນຫຍັງຕ້ອງເລືອກເປັນເຈຈູເທົ່ານັ້ນ? ທີ່ເລືອກເຈຈູນີ້ກະຄືເຮົາເປັນຄົນມັກເບິ່ງອັນຊີຣີເນາະ ຊີຣີເກົາຫຼີ. ໂອ້ ແລ້ວກະເປັນເມືອງທີ່ຄ່ອນຂ້າງຈະງາມຫັ້ນນະ ແລ້ວເຂົາເຈົ້ານິຍົມກັນຖ່າຍພາບ ຖ່າຍພາບພະຍົນຫຍັງຢູ່ນີ້. ໂອ້ ແລ້ວເຮົາກໍຈະເລືອກມາຮຽນຢູ່ນີ້ ກະອະນາຄົດອາດຈະບໍ່ແນ່ ຄັນແຕ່ວ່າຈົບຢູ່ນີ້ໄປ ອາດຈະໄດ້ແບບໄປລອງເຮັດວຽກຢູ່ແຜ່ນດິນໃຫຍ່ເກົາຫຼີ ອາດຈະມີຢູ່. ແຕ່ຕອນນີ້ຫັ້ນ ເຮົາມີຄວາມສົນໃຈດ້ານການຖ່າຍພາບພະຍົນຫຍັງຫັ້ນແຫຼະ ເພາະເຮົາກໍເຄີຍຢູ່ໃນທາງດ້ານເບື້ອງໜ້າ ເບື້ອງຫຼັງພ້ອມຫັ້ນນະ ແລ້ວຢູ່ນີ້ເພິ່ນກໍມີສາຍຮຽນທາງການຖ່າຍພາບພ້ອມ ເຮົາກໍເລີຍເລືອກມາຮຽນຢູ່ມະຫາວິທະຍາໄລເຈຈູ. ຊິວ່າໄປກໍກ່ຽວກັບສາຍງານທີ່ຕົວເອງກຳລັງເຮັດ ແລ້ວກໍສົນໃຈແດ່ຫັ້ນແຫຼະເນາະ. ແມ່ນ ແມ່ນໆ ດີແລ້ວ ເພາະວ່າເຮົາຕ້ອງໄດ້ ສົມມຸດວ່າເວລາທີ່ເຮົາເລືອກສາຍຮຽນເປັນສິ່ງທີ່ສຳຄັນເດ້ ເພາະວ່າຖ້າສົມມຸດເຮົາເລືອກສາຍຮຽນໃດທີ່ມັນບໍ່ຖືກກັບເຮົາ ມັນອາດຈະເຮັດໃຫ້ເຮົາແບບວ່າ ຄືແບບວ່າເລືອກ ຄືເລືອກໃຊ້ສາລີຜິດນະ ມັນຄັນນະ. ເອົ້າ ຄືຕົວຢ່າງເຊັ່ນນັ້ນ ເຮົາໃຊ້ L ເນາະ ແລ້ວເຮົາໄປເລືອກໃຊ້ S ເນາະ. ແມ່ນໆໆ ມັນກໍຕ້ອງໄດ້ປ່ຽນ. ມັນບໍ່ແມ່ນ 5956 ຕິ? ດຽວໆ ລອງເທກເດີ. ຄົນລະໃຊ້ສະລິບ ປ່ຽນຫຍັງບໍ່ປ່ຽນ ປ່ຽນແຕ່ສະລິບນະບັດນີ້. ເຮົາກໍໃນຟີລໝູ່ໆເດ້ ເຮົາກໍລົມກັນໄປທຳມະດາແຫຼະ ເອົ້າ. ເພາະວ່າກໍຄືເວົ້າເນາະ ແຕ່ກ່ອນທີ່ເຮົາຊິມາຮຽນຢູ່ເກົາຫຼີໄດ້ ມັນກໍຕ້ອງ ແບບວ່າຫຼາຍຄົນຄືຊິສົງໄສແຫຼະວ່າ ຄືສົມມຸດເຮົາມາຮຽນດ້ວຍທຶນຕົວເອງນີ້ ມັນຕ້ອງໄດ້ກຽມຫຍັງແດ່ ມັນຕ້ອງໄດ້ເຮັດຫຍັງແດ່ ເຮົາຕ້ອງໄດ້ມີວຸດທິພາວະຫຍັງແດ່. ເພາະເລົ່າປະສົບການສູ່ຟັງ ໃຫ້ຟັງແດ່ໄດ້ບໍ່ ວ່າເຮົາຕ້ອງໄດ້ເຮັດຫຍັງແດ່? ໂອ້ ຢາກໜັກຢູ່ເດ້ສ່ຽວ ຄຳວ່າທຶນຕົວເອງນະ ມັນແຕກຕ່າງຈາກຄືນັ້ນ GKS ແມ່ນບໍ່? GKS ແມ່ນ. ກໍໄດ້ທຶນ ໄດ້ທັງເງິນເດືອນ ໄດ້ທັງອັນສະຫວັດດີການແມ່ນບໍ່? ແມ່ນ. ແຕ່ທຶນຕົວເອງຫັ້ນມັນຊິໜັກຢ່າງໜຶ່ງກໍຄືເລື່ອງສະເຕດເມັນ ມັນຈະສູງ. ບາງກີ້ທີ່ມາ ບາງກີ້ນີ້ ຕອນນັ້ນຫັ້ນແມ່ນ 8000 ໂດລາ ຕ້ອງຢູ່ໃນບັນຊີສະເຕດເມັນ. ແຕ່ປັດຈຸບັນນີ້ຫັ້ນ ເພິ່ນຫາກໄດ້ປັບຂຶ້ນ ມະຫາວິທະຍາໄລເຈຈູນະ ເພິ່ນຫາກໄດ້ປັບຂຶ້ນວ່າ ຄັນມາທຶນຕົວເອງ ສະເຕດເມັນຫັ້ນ ດຽວນີ້ຕ້ອງປະມານ 12,000 ໂດລາ ທີ່ຍັງຄື ກໍເລີຍຖືວ່າມັນແພງເຕີບ ແລະ ຍັງບໍ່ກ່ຽວກັບຄ່າຮຽນຫຍັງພ້ອມ. ແຕ່ດີຢ່າງໜຶ່ງກໍຄືຄ່າຮຽນເພິ່ນນັ້ນ ຄ່ອນຂ້າງທີ່ຈະຖືກ ບໍ່ແພງປານໃດ. ບໍ່ແພງ. ແມ່ນ ກໍຊິໜັກເລື່ອງພວກທຶນຕົວເອງ ທຶນເງິນຕົວເອງແຫຼະ ເຮົາຕ້ອງມີເງິນເປັນກ້ອນຫັ້ນນະເກັບ ຈຶ່ງສາມາດມາຮຽນໄດ້. ແມ່ນ ແລ້ວກໍສອງມາເລື່ອງເອກະສານ ເອກະສານມັນມີສອງແບບ ເກືອບບໍ່ຜ່ານຄືກັນ. ໂອ້ ເປັນແນວໃດ ເລົ່າໃຫ້ຟັງ. ປົກກະຕິອັນດາວຈົບກັບມຶງຈົບເນາະເຈມເນາະ ມຶງອັນມີເອົາແຕ່ໃບປະກາດ ມ.7 ແມ່ນບໍ່? ໄປຢັ້ງຢືນມະຫາວິທະຍາໄລ ຈົບການສຶກສາ. ແມ່ນ ເພາະວ່າຈົບອັນນັ້ນເດ້ ເພາະວ່າຈົບອັນ ເຂົາຄະແນນແມ່ນໄດ້ຕັ້ງແຕ່ ມ.4 ຂຶ້ນມາເດ້ ຄະແນນແມ່ນເອົາມາຢັ້ງຢືນເຂົາຕັ້ງແຕ່ ມ.4 ຈົນຮອດ ມ.7. ໃນເຄສຂອງກູກໍຄືຈະເປັນອັນນັ້ນ ເປັນແບບວ່າມີທັງອັນໃບ ມ.7 ພ້ອມ ແລ້ວກໍມີທັງອັນໃບມະຫາໄລພ້ອມ ເຊິ່ງມະຫາໄລຫັ້ນນະ ທີ່ຮຽນຫັ້ນນະ ຊ່ວງທີ່ເຮົາຮຽນເນາະ ເປັນຊ່ວງທີ່ໂຄວິດແມ່ນບໍ່? ແລ້ວມຶງກໍມາເກົາຫຼີເນາະ ແລ້ວກູຫັ້ນດຣອບໄປ ດຣອບໄປ 2 ປີ ແລ້ວກູໄປນັບເບິ່ງຄະແນນຫັ້ນ ມັນມີແຕ່ພາກຮຽນດຽວ ພາກຮຽນດຽວ ມີແຕ່ພາກຮຽນໜຶ່ງຫັ້ນ ຂອງປີໜຶ່ງຫັ້ນ ແລ້ວກູກໍບໍ່ໄດ້ໄປຮຽນ. ນັ້ນແຫຼະ ມັນກໍຄ່ອນຂ້າງທີ່ຈະຍາກໜ້ອຍໜຶ່ງ ແຕ່ເຮົາກໍເອົາທັງໃບຄະແນນ ມ.7 ພ້ອມ ແລ້ວກໍທັງໄປເກັບຄະແນນຂອງມະຫາວິທະຍາໄລພ້ອມມາ ແລ້ວເພິ່ນຄ່ອນຂ້າງທີ່ຈະກວດລະອຽດພ້ອມ ເພາະວ່າເຮົາອັນບາ 2 ປີເນາະ ເຮົາບໍ່ໄດ້ຮຽນຕໍ່ ເຂົາເຈົ້າກໍຢ້ານເຮົາມາຮຽນແລ້ວໄປລັກເຮັດວຽກແມ່ນບໍ່ຫັ້ນນະ. ຢ້ານເປັນຜີນ້ອຍ ຢ້ານດາລາເປັນຜີນ້ອຍ ຜີນ້ອຍຜີເປົ້າຢ່າງນີ້ແຫຼະ ຜີໂພງພ້ອມນີ້ແຫຼະຕອນນີ້. ແລ້ວອັນເລື່ອງຄະແນນແມ່ນເຂົາເຈົ້າມີເກນບໍ່ວ່າຕ້ອງຄະແນນບໍ່ໃຫ້ຫຼຸດເທົ່ານີ້ເທົ່ານີ້ ຈັ່ງສາມາດເຂົ້າຮຽນໄດ້ຊີ້ນະ ຫຼືວ່າມາທຶນຕົວເອງ ຄະແນນແມ່ນບໍ່ສຳຄັນເລີຍ ມີແຕ່ຍື່ນໃຫ້ເຂົາເຈົ້າກໍພໍວ່າ? ຄະແນນອາດຈະບໍ່ສຳຄັນ ເຂົາເຈົ້າຢາກເບິ່ງແຄ່ວ່າ ເປັນຫຍັງເຮົາຄືດຣອບຮຽນໄວ້ ເຮົາຄືບໍ່ໄດ້ຮຽນຫັ້ນນະ ເຮົາຄືແບບບາໄວ້ຫຼາຍປີ. ກໍແຄ່ຢາກເບິ່ງໃຫ້ມັນຢັ້ງຢືນຊື່ໆ ແມ່ນລະ. ແລ້ວມີເອກະສານອື່ນອີກບໍ່? ເອກະສານທີ່ວ່າສຳຄັນ ຄິດວ່າແບບວ່າຂາດບໍ່ໄດ້ເລີຍນະ ມັນມີອັນອື່ນອີກບໍ່? ແບບວ່າສະເຕັບການທີ່ວ່າໄດ້ກຽມຫັ້ນນະ. ອັນໃດທີ່ຮູ້ສຶກວ່າມັນແບບລຳບາກທີ່ສຸດ? ສຸຂະພາບ ໄປສຸຂະພາບ ໄປສຸຂະພາບກໍສຳຄັນ. ພາສປອດພ້ອມ ພາສປອດແຮ່ງສຳຄັນເລີຍ. ພາສປອດຫັ້ນເພິ່ນຊິເບິ່ງພ້ອມວ່າເຮົາຫັ້ນໄດ້ໄປປະເທດໃດແດ່ ເຊິ່ງຂອງກູ ກູຫາແຕ່ໄປເຮັດໃໝ່ ແລ້ວກູບໍ່ໄດ້ມີໄປປະເທດໃດນະ. ແລ້ວເຂົາກໍຖາມກູຢູ່ນະວ່າ ເອົ້າ ຫາແຕ່ເຮັດໃໝ່ບໍ່ ອັນນັ້ນ ຄືບໍ່ເຫັນປະຫວັດໄປໃສມາໃສເລີຍຫັ້ນນະ. ຄືຫຼັກໆແຫຼະ ເຂົາເຈົ້າຢ້ານເຮົາມາໂຕນມາເຮັດວຽກແຫຼະ ຢູ່ນີ້ເຂົາເຈົ້າກໍເລີຍແບບລະແວງໜ້ອຍໜຶ່ງ ເລື່ອງພາສປອດ ເລື່ອງສຸຂະພາບ ເລື່ອງສະເຕດເມັນພ້ອມ ສະເຕດເມັນກໍສຳຄັນ. ເລື່ອງໄປຈົບການສຶກສານຳ. ສີ່ຢ່າງນີ້ສຳຄັນ ແຕ່ການມາຍິບມາຍ່ອຍກໍບໍ່ໄດ້ຍາກປານໃດ. ແລ້ວການແລ່ນວີຊານີ້ເປັນແນວໃດ? ຫຍຸ້ງຍາກບໍ່? ເລີ່ມຕົ້ນຫັ້ນຍາກຢູ່ ທີ່ເຂົາເລົ່າມາຫັ້ນແຫຼະ ຍາກທີ່ເຂົາເຈົ້າກວດອັນນີ້ແຫຼະ. ສະເຕດເມັນແມ່ນບໍ່? ແມ່ນ ເລື່ອງສະເຕດເມັນແຫຼະ. ທີສອງມາກໍເລີ່ມ ແລ້ວສຳພາດອີ່ຫຍັງເດ? ເຮົາບໍ່ມີສຳພາດ ເພາະວ່າເອກະສານເຮົາຜ່ານແລ້ວ ກໍບໍ່ມີສຳພາດ. ໂອ້ ເພາະວ່າເຂົາກໍບໍ່ຈື່ວ່າຕອນທີ່ພວກເຂົາແລ່ນວີຊາ ແມ່ນເຮົາເຮັດແນວໃດວະເຈມ? ບໍ່ ພວກເຮົາຢາກຄ່ອນຂ້າງງ່າຍເດ້ດາວ ເພາະວ່າຄືເວົ້າຫັ້ນນະເນາະ ສົມມຸດເຮົາເປັນນັກຮຽນທຶນ ເຂົາເຈົ້າກໍຄືທຶນຂອງລັດຖະບານເຂົາ ເຂົາເຈົ້າກໍແຄ່ແບບເຮົາມາສະເໜີໂຕຊີ້ນະ ເຂົາກໍມີແຕ່ ໂອ້ ເປັນນັກຮຽນທຶນຫວາ ເຂົາເຈົ້າກໍເຮັດໃຫ້ແປັບດຽວ ພາຍໃນອາທິດດຽວ. ເຮົາໄປສະຖານທູດເກົາຫຼີປະຈຳລາວຫັ້ນ ແລ້ວກໍຍື່ນເອກະສານທຶນ ແລ້ວເຂົາເຈົ້າເຮັດໃຫ້ ເຂົາກໍເລີຍບໍ່ຄ່ອຍຈື່ວ່າ ອ້າວ ເຮົາມີສຳພາດບໍ່ ຫຼືວ່າຈັ່ງໃດ ແຕ່ວ່າບໍ່ຮູ້ວ່າຄັນສົມມຸດມາຮຽນດ້ວຍທຶນຕົວເອງຊີ້ ມັນຈະມີຂັ້ນຕອນອີ່ຫຍັງແຕກຕ່າງກັນສ່ຳໃດຫັ້ນນະ. ອໍ ສະແດງວ່າສະຖານທູດຢູ່ເກົາຫຼີນີ້ເພິ່ນແລ່ນໃຫ້ເບິດທຸກຢ່າງເລີຍແມ່ນບໍ່? ສະຖານທູດເກົາຫຼີຢູ່ລາວ. ແມ່ນ ຖືກຕ້ອງ ຢູ່ລາວ ແຕ່ວ່າເຮົາກໍຕ້ອງໄດ້ເຂົ້າໄປຂຽນເອກະສານ ຕ້ອງໄດ້ໄປເອົາເອກະສານໄປຢັ້ງຢືນໃຫ້ເຈົ້າຕື່ມອີກເດ້ ບໍ່ແມ່ນວ່າເຈົ້າຊິເຮັດໃຫ້ທຸກຢ່າງ ຄ້າຍໆຄືວ່າເຮົາແບບວ່າ ມັນຊິງ່າຍຂຶ້ນ ແຕ່ເຂົາຊິບໍ່ຖາມວ່າ ເຈົ້າໄປເຮັດຫຍັງ ໄປເຮັດຫຍັງ ເຂົາເຈົ້າຊິບໍ່ສອບ ເຂົາເຈົ້າຊິເຄີຍໄປປະເທດເກົາຫຼີບໍ່ ເຄີຍໄປປະເທດອື່ນບໍ່ ມັນຊິບໍ່ມີເຫດການຊັ້ນ ຄ້າຍໆວ່າ ໂອ້ ແມ່ນຫວາ ເຮັດເປັນນັກຮຽນ GKS ບໍ່ ນັກຮຽນທຶນບໍ່ ເຂົາກໍມີແຕ່ວ່າ ເອົາ ຂຽນຟອມນີ້ເດີ ຊີ້ນະ ມັນກໍຊິແບບ ມັນກໍຊິງ່າຍຂຶ້ນແດ່ຊີ້ນະ. ແຕ່ກໍບໍ່ຮູ້ວ່າໃນມຸມຂອງຄົນທີ່ວ່າໄປຮຽນດ້ວຍຕົວເອງ ມັນຊິເປັນຈັ່ງໃດ ກໍເລີຍຢາກມາສອບຖາມເບິ່ງ ເປັນປະໂຫຍດໃຫ້ກັບຜູ້ທີ່ວ່າຢາກສົນໃຈທີ່ຢາກຈະມາຮຽນດ້ວຍທຶນຕົວເອງໄປ. ກໍຖືວ່າຢາກຈະມີໂອກາດດີກວ່ານັກຮຽນທຶນຕົວເອງຊັ້ນເນາະ ທຶນ GKS. ກໍຄ່ອນຂ້າງວ່າເປັນປະມານນັ້ນ ຄ່ອນຂ້າງເປັນໄປນັ້ນ ປະມານນັ້ນ. ມັນກໍຊິມີສິດທິພິເສດໜ້ອຍໜຶ່ງ ຄ້າຍຄືວ່າເຂົາເຈົ້າຊ່ວຍຫຼາຍເດ້. ນັ້ນກໍຄືແມ່ນປະເດັນຫຼັກທີ່ວ່າເຮົາພວກຊິມາລົມກັນໃນມື້ນີ້. ແລ້ວຄືອັນ ເອມາຢູ່ນີ້ໄດ້ປະມານຈັກເດືອນລະ? ຕອນນີ້ໄດ້ປະມານ 6 ເດືອນລະ ຈະເຂົ້າ 7 ເດືອນລະ. ຢາກຮູ້ ອໍ ຊິເຂົ້າ 7 ເດືອນລະ. ຢາກຮູ້ວ່າແບບເລື່ອງຄ່າໃຊ້ຈ່າຍຢູ່ເກົາຫຼີຫັ້ນນະ ຢາກຮູ້ວ່າເພິ່ນຈັ່ງໃດ ມີຂໍ້ຫຍຸ້ງຍາກເລື່ອງຄ່າໃຊ້ຈ່າຍໃນການໃຊ້ຊີວິດຢູ່ນີ້ບໍ່? ແລ້ວກະມາຢູ່ນີ້ມັນຕ່າງຈາກທີ່ເຮົາຄິດໄວ້ບໍ່? ແບບລຳບາກອີ່ຫຍັງແນວໃດ ຫຼືວ່າມີອີ່ຫຍັງດີກວ່າທີ່ຄິດໄວ້? ສາມາດເລົ່າໃຫ້ຜູ້ຟັງເຮົາໄດ້ຟັງໄດ້ບໍ່? ເອົາເລີ່ມຕົ້ນເລື່ອງການມາ ເລື່ອງຄ່າໃຊ້ ແລ້ວເລື່ອງຄ່າໃຊ້ຈ່າຍຊິເວົ້ານຳຫຼັງເດີ. ເລື່ອງເລີ່ມຕົ້ນຕອນມານີ້ຍາກ ຍາກເລື່ອງພາສາແຫຼະ. ເຮົາບໍ່ໄດ້ກຽມມາເຕັມທີ່ ກຽມໄດ້ແຕ່ເດືອນດຽວເຮົາກໍມາເລີຍອະນະ. ຄືຢູ່ນີ້ ຄັນຊິວ່າອີ່ຫຼີ ມັນບໍ່ຮູ້ວ່າຊິຄືທາງຢູ່ປູຊານກັບໂຊບໍ່ ຊິຄ້າຍໆກັນບໍ່ ແຕ່ຢູ່ນີ້ເຂົາເຈົ້ານິຍົມກັນໃຊ້ພາສາຈີນ. ໂອ້ ແມ່ນບໍ່? ພາສາຈີນ ສອງມາແມ່ນພາສາເກົາຫຼີເຂົາເຈົ້າແຫຼະ ສາມມາພາສາອັງກິດບໍ່ຄ່ອຍເຫັນໄດ້ໃຊ້ເລີຍເດ້. ນອກຈາກວ່າຊິເປັນໄວລຸ້ນສ່ຳເຮົານີ້ແຫຼະ ທີ່ເຂົາເຈົ້າຈະໃຊ້ ກະນັ້ນແມ່ນບໍ່ໃຊ້ເລີຍ ໃຊ້ພາສາຈີນ. ພາສາຈີນນັ້ນຈະເປັນຫຼັກຂອງເຈຈູ ເພາະວ່າຍ້ອນຫຍັງ ມີນັກທ່ອງທ່ຽວຈີນມາຫຼາຍຫັ້ນນະ ແລະເຮົາຫັ້ນ ກໍເວົ້າງ່າຍໆຊະ ເຮົາກໍບໍ່ໄດ້ເກັ່ງພາສາເກົາຫຼີພ້ອມ ທັງພາສາອັງກິດພ້ອມ ອັງກິດກໍງົມປູງົມປາ ງົມກຸ້ງງົມຫອຍຫຍັງໄປຫັ້ນນະ. ໂອ້ຍ ຄືງົມຫຼາຍແທ້ບາດນີ້ ໄປງົມເຈີຈໍລະເຂ້ໄວ້ຈັ່ງໃດບາດນີ້ ຈໍລະເຂ້. ນັ້ນແຫຼະ ເຮົາກໍບໍ່ຄ່ອຍໄດ້ເກັ່ງແດ່ນະ ບໍ່ຄ່ອຍໄດ້ຮູ້ດ້ານການພາສາ ມາໃໝ່ໆກໍລຳບາກ ລຳບາກແຮງເລີຍ. ແລ້ວກໍເລື່ອງທີສອງ ເລື່ອງການໄປກິນອາຫານ ຫາທີ່ຮູ້ວ່າຢູ່ນີ້ຫັ້ນ ເວລາເຮົາຊິໄປກິນອາຫານຮ້ານໃດຮ້ານໜຶ່ງນະ ເຮົາຕ້ອງໄດ້ຈອງກ່ອນລ່ວງໜ້າແມ່ນບໍ່? ແມ່ນ ກໍສ່ວນໃຫຍ່ ຄັນຮ້ານດັງໆ ມັນຊິເປັນລັກສະນະຈັ່ງຊັ້ນເບິດ ເຮົາຕ້ອງໄດ້ຈອງ ເຮົາບໍ່ຈອງກໍຄືບໍ່ໄດ້ກິນມື້ນັ້ນ ເພາະວ່າຮ້ານເຂົາເຈົ້ານ້ອຍເດ້ ແບບບ່ອນນັ່ງມັນຈຳກັດ. ກູໜ້າຈະຫືອາຈຸມມາດ່າກູມື້ນັ້ນ ກູຍ່າງເຂົ້າໄປ ແລ້ວເຂົາບອກກູວ່າ ອັນເດ ອັນເດ ຕອນນັ້ນກູບໍ່ຮູ້ເດ້ວ່າບໍ່ສາມາດນັ່ງໄດ້ນະ ຕ້ອງໄດ້ຈອງກ່ອນ. ແລ້ວກູໄປນັ່ງໜ້າຕາເສີຍຄົນດຽວຢູ່ຫັ້ນ ສັ່ງອາຫານ ຊີ້ໃສ່ເມນູ ອັນນີ້ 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 ກູໜ້າຈະຖືກດ່າລະ. ແລ້ວກໍສອງ ຮ້ານຕັດຜົມຄືກັນ. ແມ່ນໆ ແມ່ນບໍ່ ແມ່ນບໍ່? ເຮົາບໍ່ຮູ້ ເຮົາບໍ່ຮູ້ ຄືບ້ານເຮົາເນາະ ຄືເຮົາຕ້ອງໄດ້ແບບ ເຮົາຢາກຕັດຜົມ ເຮົາຢາກກິນເຂົ້າ ຄືເຮົາຍ່າງເຂົ້າໄປກໍສັ່ງເລີຍແມ່ນບໍ່? ແຕ່ຢູ່ບ້ານເຂົາເຈົ້າຄ້າຍໆ ມັນເປັນລະບົບແລ້ວນະ ເຮົາຕ້ອງໄດ້ເຮັດຕາມລະບົບເຂົາ ຄືເຮົາຕ້ອງໄດ້ຈອງກ່ອນ ຜ່ານອັນນັ້ນ ລະບົບເນເວີນະ ຕ້ອງເຂົ້າໄປຈອງກ່ອນ ຈຶ່ງເຮົາຊິເຮັດອັນນ່າ ຕັດຜົມບໍ່ ຊິເຂົ້າໄປຮ້ານອາຫານໃຫ້ເຂົາເຈົ້າບໍ່. ແມ່ນໆ ເຂົ້າໃຈ ເຂົ້າໃຈເລີຍ ເຂົ້າໃຈ ມັນຕ້ອງໄດ້ຈອງເບິດທຸກຢ່າງນະ ໂດຍທີ່ເຮົາບໍ່ຮູ້ເນາະ ເຮົາເປັນແຕ່ຄົນຕ່າງຊາດເນາະ ເຮົາມາເຮົາບໍ່ຮູ້ເດ້ວ່າ ແມ່ນ ລະບຽບເຂົາເຈົ້າເປັນແນວໃດ. ແລ້ວກໍສາມ ເລື່ອງອັນສັນຈອນແຫຼະ ເລື່ອງຂີ່ລົດເມຫຍັງຫັ້ນແຫຼະ ເຮົາກໍບໍ່ຮູ້ອີກ. ລົດເມຫັ້ນຢູ່ບ້ານເຮົາ ເຮົາເຂົ້າໃຈ ຄັນລົດເມພາສາບ້ານເຮົາເນາະ ເຮົາເຂົ້າໃຈແຕ່ວ່າລົດເມທົວບໍ່ ລົດເມຂີ່ຕ່າງແຂວງບໍ່ ອັນນີ້ຫັ້ນນະ. ອັນນະ ເຮົາບໍ່ຄ່ອຍແບບ ຄັນຊິວ່າບ້ານນອກກໍໜ້ອຍໜຶ່ງຫັ້ນແຫຼະ ໄປດ້ານນອກໄປ. ມາຂີ່ລົດເມນີ້ແລ້ວເຮົາບໍ່ຮູ້ ບໍ່ແມ່ນບ້ານນອກ ເຮົາບໍ່ຄ່ອຍໄດ້ໃຊ້ ແມ່ນ ບໍ່ຄ່ອຍໄດ້ໃຊ້. ຄັ້ງແລກທີ່ຢູ່ຂີ່ລົດເມນະ ກູຄິດວ່າ ໂອ້ ເຮືອນກູຢູ່ຕ່າງແຂວງບໍ ໄປໄກແທ້. ໂອ້ ວ່າໃຫ້ກູຂີ່ລົດເມໄປ ແທັກຊີບໍ່ມີບໍ? ຄິດເລກແບບເລກເຂົ້າມາເລີຍ. ນັ້ນແຫຼະ ມັນໄກປານນັ້ນພຸ້ນຫວາ ຫັ້ນນະ ຄວາມຄິດແບບຄົນເຮົາເນາະ ບ້ານເຮົາແບບຊີ້ນະ. ແມ່ນບໍ່? ແຕ່ຄວາມເປັນຈິງເປັນຈັ່ງໃດບັດນີ້? ຢູ່ເກົາຫຼີເປັນຈັ່ງໃດບັດນີ້? ສະດວກ ສະດວກແຮງນະ ເຮົາເລີ່ມໃຊ້ເປັນແລ້ວຮູ້ສຶກວ່າສະດວກ ແລ້ວກໍຖືກກວ່າແທັກຊີ ປະຢັດເງິນຫຼາຍເຕີບ. ອັນນີ້ແຫຼະທີ່ຂໍ້ກູມັກທີ່ສຸດໃນເກົາຫຼີຫັ້ນ ມັກເລື່ອງນີ້ແຫຼະ ມັກເລື່ອງການຄົມມະນາຄົມແຫຼະ ມັນສະດວກສະບາຍ ໄປໃສກໍໄດ້ສະບາຍ. ກະສຸດທ້າຍເລື່ອງການໃຊ້ຈ່າຍເນາະ ກໍຖືວ່າເບິດຫຼາຍເຕີບ. ຟັງແຕ່ສຽງຫາຍໃຈ. ຈົນວ່າຊິບອກແພງ ຈະຊິໃຫ້. ກູບໍ່ກ້າເບິ່ງໃນບັນຊີກູເລີຍຊຽວ ຮູ້ເລີຍວ່າມັນຕິດລົບຫັ້ນນະ ເພາະວ່າກູບໍ່ໄດ້ເຮັດວຽກຫັ້ນນະ ຊ່ວງດົງໄມ້ໃໝ່. ເຂົ້າໃຈ. ແພງ ແພງ. ເວົ້າງ່າຍໆຊະ ເດືອນໜຶ່ງນີ້ບໍ່ຕ່ຳກວ່າ 15 ລ້ານເນາະ ຄັນເປັນເງິນກີບນີ້ ຮອດບໍ່? 10 ລ້ານ 20 ລ້ານບໍ່ ຫຼືຈັ່ງໃດ? ກວ່າຫວາ? ໄລ່ເປັນຢຽນຊະ ກູໃຊ້ເງິນແມ່ກູ ແມ່ກູດ່າຢູ່ເທິງມື້ນີ້. ໄລ່ເປັນຢຽນຊະ ໄລ່ເປັນໂດລາຕິຫວາ? ຄັນແມ່ນເດືອນໜຶ່ງຫັ້ນ ໂອ້ ຕອນມາໃໝ່ໆກໍປະມານ 400 ພຸ້ນໃດ ເກືອບ 400 ເພາະວ່າຄ່າກິນຄ່າຢູ່ເຮົາເດ້. ຕົກປະມານຢູ່ 400 ຊ່ວງໜຶ່ງຫັ້ນ ມາໃໝ່ໆ ເດືອນໜຶ່ງ. ເພາະວ່າຫໍເຮົາຢູ່ເຮັດກິນບໍ່ໄດ້ເດ້ ເຮົາຕ້ອງໄດ້ຊື້ ຊື້ເຂົ້າຢ່າງດຽວຫັ້ນນະ. ແລ້ວມັນກໍຊິຟຸມເຟືອຍແດ່. ແລ້ວດຽວນີ້ໄດ້ກິນແນວໃດຊະ? ດຽວນີ້ເຮົາກໍລັກເຮັດກິນວ່າໄດ້ຢູ່. ເອົາ ຄັນສູດ ເລົ່າສູ່ຟັງແດ່ ຄືວ່າມີເຫດການໃດທີ່ວ່າເກີດຂຶ້ນຢູ່ຕົວະ ໃນຫໍ? ພໍຮູ້ວ່າລາຍຈ່າຍຕົວເອງມັນຫຼາຍ 400 ເຮົາກໍເລີຍແບບ ມີລຸ້ນອ້າຍນີ້ເນາະ ເພິ່ນຢູ່ຫໍນີ້ ບໍ່ຢາກແນະນຳຄົນທີ່ມາແລ້ວເຮັດຕາມເດີ. ມີລຸ້ນອ້າຍແນະນຳວ່ານີ້ວ່າ ເອ ຄັນໂຕຢາກປະຢັດເງິນນັ້ນນະ ໂຕກໍລັກຊື້ໝໍ້ມາ ໂຕກໍໃສ່ກະເປົາໂຕພາຍຂຶ້ນມາຫ້ອງຫໍໂລດ. ຄັນໂຕຢາກໄດ້ໄຂ່ໄດ້ຊີ້ນໄດ້ອີ່ຫຍັງ ໂຕກໍໃສ່ຖົງຜ້າ ໂຕກໍລັກຂຶ້ນມາ ໂຕກໍລັກມາແຕ່ງກິນຢູ່ນີ້ໂລດ. ເພິ່ນກໍບອກ ກູກໍເຮັດໄດ້ປະມານເກືອບ 4 ເດືອນແລ້ວ ກູກໍຫຍາມແລ້ວບາດນີ້. ຕອນໃໝ່ໆ ກູເຮັດແລ້ວກູກໍເກັບມ້ຽນແມ່ນບໍ່? ຕອນນີ້ກູເລີ່ມຫຍາມແລ້ວ ກູບໍ່ເກັບມ້ຽນ. ແລ້ວມື້ນັ້ນກູຂຶ້ນມາ ພໍດີກູເລີກຮຽນຕອນ 12 ໂມງແມ່ນບໍ່? ກູກໍໄປລ້າງຈານ ແລ້ວກູກໍຊິກຽມຫຸງເຂົ້າເຮັດຫຍັງກິນແຫຼະ ແລ້ວກູກໍຢູ່ຫ້ອງນ້ຳ. ປົກກະຕິຫັ້ນຕອນສວຍຫັ້ນ ກູຊິເຂົ້າຫ້ອງກ່ອນ ແລ້ວບັກຈີນມັນເລີກຮຽນນຳຫຼັງເດ້ ຮຽນຄົນລະພາກເດ້ ມັນກໍຊິເຂົ້າມານຳຫຼັງ. ໂດຍ ແລະ ເນື່ອງຈາກວ່າ EP ນີ້ບົດສົນທະນາຂອງພວກເຮົາຄ່ອນຂ້າງຍາວເນາະ ເຮົາກໍເລີຍຂໍອະໄພທຸກຄົນທີ່ຕ້ອງໄດ້ຕັດເປັນສອງຊ່ວງເນາະ. ທ່ານຜູ້ຟັງສາມາດຕິດຕາມບົດສົນທະນາຕໍ່ໄປໄດ້ໃນ EP ຕໍ່ໄປເລີຍ.